ນິໄສ ເພາະວ່າມັນເຄີຍເລີຍເດ້ ເຄີຍຮ້າຍກັນເລື້ອຍ ຟັງນ້ອງແຕເວົ້າມານີ້ ເຄີຍຮ້າຍກັນບໍ່ຢູ່ເຮືອນ? ເຄີຍ ຮ້າຍກັນຕະຫຼອດ ອັນນີ້ກໍເລີຍ ມັນກໍຫຼາຍສິ່ງ ແຕ່ວ່າມັນຢູ່ບ້ານເຂົາເຈົ້າ ເວົ້າອອກກ້ອງບໍ່ໄດ້ ມັນກໍ ເຂົາເຈົ້າເລີຍ ອັນນັ້ນ ອັນນະ ເລື່ອງຂອງເລື່ອງ ອັນແປ້ນ ຊ່ຳກິນເນາະ ຊ່ຳຄວາມກິນນີ້ ເລັກໆນ້ອຍໆນີ້ ມັນບໍ່ເຖິງຂັ້ນວ່າຜິດກັນທີ່ວ່າເພາະປີ້ງປາດອກເວີຍ. ບາດນີ້ນະ ຄັນຂ້ອຍຢາກປີ້ງປານີ້ ຂ້ອຍບໍ່ຊິບອກເມຍຂ້ອຍປີ້ງໃຫ້ກິນໂລດນະ ຢ້ານຜິດກັນ. ຢ່າປີ້ງບໍ່? ຢ່າ ຢ່າເນາະ ຄັນບໍ່ປີ້ງຮ້າຍກັນເດ້. ເອີ ໃຫ້ແລ້ວຂ້ອຍ ຄືຂ້ອຍນີ້ບໍ່? ແມ່ນ. ທາງເຮົາເປັນຈັ່ງໃດຄືບໍ່ໃຫ້ຊ່າງວຽງເຮັດກິນ ຊ່າງວຽງໄປເຖາະ. ຢ້ານວ່າອັນເລື່ອງລາວມັນ ຂ້ອຍຢາກກິນເຂົ້າແລ້ວ. ຊ່າງວຽງເຮົາແລ້ວ ຄິດວ່າເລື່ອງລາວຢ້ານວ່າມັນຜິດຍ້ອນບໍ່ແອ່ນ ຢ້ານວ່າເນາະ. ໂອ້ ແລ້ວຜູ້ສາວພຸ້ນລາວເປັນສິບ ຄືບ່າວວຽງເວົ້າຫັ້ນແຫຼະ ມັນກໍແມ່ນ ມັນກໍຂຶ້ນກັບນິໄສ ມັນນັ້ນເດ້ ເພາະວ່າ ຄັນແມ່ນວ່າຊິເວົ້ານິໄສ ມັນກໍຄືຍັງໜ້ອຍໂພດ ມັນມີອີກເລື່ອງໜຶ່ງ ມັນຂຶ້ນກັບສັນດານ. ໃຜຊິເວົ້າແບບນັ້ນ? ຢູ່ ຄືແບບນີ້ແຫຼະນ້ອງນະ. ບໍ່ແມ່ນຫຍັງດອກ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ພຸ້ນກໍມັນກໍນັ້ນເນາະ. ແມ່ນ. ມັນກໍອາຍໝູ່ແລ້ວ ອາຍບ້ານອາຍເມືອງ ແລ້ວຂຶ້ນເຮືອນຂຶ້ນຊານ ຄົນເຕັມເຮືອນເຕັມຊານ ເພິ່ນມາທະເລາະກັນ ເນາະ ຍ້ອນເລື່ອງປີ້ງປາຊື່ກໍໄດ້. ຫຼືວ່າລາວຢາກກິນປີ້ງປາ ລາວເຈົ້າບໍ່ປີ້ງໃຫ້ກິນບໍ່? ບໍ່ ມັນບໍ່ແມ່ນໄດ໋ ບໍ່ແມ່ນອັນນີ້ດອກ ອັນນີ້ຂ້ອຍຮູ້ຢູ່ ບໍ່ແມ່ນນຳເລື່ອງປີ້ງປົງປີ້ງປາດອກ ມັນເປັນເລື່ອງຂອງນິໄສ ເພາະວ່າມັນເຄີຍເລີຍເດ້ ເຄີຍຮ້າຍກັນເລື້ອຍ ຟັງນ້ອງແຕເວົ້າມານີ້. ເຄີຍຮ້າຍກັນບໍ່ຢູ່ເຮືອນ? ເຄີຍ ຮ້າຍກັນຕະຫຼອດ ອັນນີ້ກໍເລີຍ ມັນກໍຫຼາຍສິ່ງ ແຕ່ວ່າມັນຢູ່ບ້ານເຂົາເຈົ້າ ເວົ້າອອກກ້ອງບໍ່ໄດ້ ມັນກໍ ເຂົາເຈົ້າເລີຍ ອັນນັ້ນ ອັນນະ ເລື່ອງຂອງເລື່ອງ ອັນແປ້ນ ຊ່ຳກິນເນາະ ຊ່ຳຄວາມກິນນີ້ ເລັກໆນ້ອຍໆນີ້ ມັນບໍ່ເຖິງຂັ້ນວ່າຜິດກັນທີ່ວ່າເພາະປີ້ງປາດອກເວີຍ. ບາດນີ້ນະ ຄັນຂ້ອຍຢາກປີ້ງປານີ້ ຂ້ອຍບໍ່ຊິບອກເມຍຂ້ອຍປີ້ງໃຫ້ກິນໂລດນະ ຢ້ານຜິດກັນ. ຢ່າປີ້ງບໍ່? ຢ່າ ຢ່າເນາະ ຄັນບໍ່ປີ້ງຮ້າຍກັນເດ້. ເອີ ໃຫ້ແລ້ວຂ້ອຍ ຄືຂ້ອຍນີ້ບໍ່? ແມ່ນ. ທາງເຮົາເປັນຈັ່ງໃດຄືບໍ່ໃຫ້ຊ່າງວຽງເຮັດກິນ ຊ່າງວຽງໄປເຖາະ. ຢ້ານວ່າອັນເລື່ອງລາວມັນ ຂ້ອຍຢາກກິນເຂົ້າແລ້ວ. ຊ່າງວຽງເຮົາແລ້ວ ຄິດວ່າເລື່ອງລາວຢ້ານວ່າມັນຜິດຍ້ອນບໍ່ແອ່ນ ຢ້ານວ່າເນາະ. ໂອ້ ແລ້ວຜູ້ສາວພຸ້ນລາວເປັນສິບ ຄືບ່າວວຽງເວົ້າຫັ້ນແຫຼະ ມັນກໍແມ່ນ ມັນກໍຂຶ້ນກັບນິໄສ ມັນນັ້ນເດ້ ເພາະວ່າ ຄັນແມ່ນວ່າຊິເວົ້ານິໄສ ມັນກໍຄືຍັງໜ້ອຍໂພດ ມັນມີອີກເລື່ອງໜຶ່ງ ມັນຂຶ້ນກັບສັນດານ. ໃຜຊິເວົ້າແບບນັ້ນ? ຢູ່ ຄືແບບນີ້ແຫຼະນ້ອງນະ. ບໍ່ແມ່ນຫຍັງດອກ ອັນນີ້ ໜຶ່ງມາ ເວົ້າແຮງ ມັນ 20 ນາທີ ມັນເດ້ງຂຶ້ນໃຫ້ ສະແດງຜົນໃຫ້ 80 ວ່າມັນລົງເວລາ ນີ້ກໍຢາກໃຫ້ຊຸມອ້າຍນະໄປລົມ ເດືອດແລ້ວເນາະ ແຕ່ເດືອດແລ້ວທົນບໍ່ໄຫວແລ້ວ ເມື່ອຍແລ້ວ ມັນຫຼາຍເທື່ອແລ້ວ. ເມື່ອຍແລ້ວ ຫຼາຍເທື່ອແລ້ວ ເພາະວ່າເຮົາຜິດກັນເນາະ ເຮົາຜິດເຮົາເລວກັນເລີຍ. ແຕ່ແມງລຸງ ເຮົາກໍຕ້ອງປັບຄວາມເຂົ້າໃຈກັນໃຫ້ໄວໆຫັ້ນນະ. ນັ້ນແຫຼະ ທາງຊຸມອ້າຍ ເພາະວ່າມື້ນີ້ມັນກໍເປັນມື້ດີແດ່ ມື້ຄືນນີ້ເຮົາກໍຂໍໝູ່ ໃຫ້ໝູ່ນະຂຶ້ນຜູກແຂນນຳເຮົາຊະ ໝູ່ກໍວ່າບໍ່ ຢູ່ຕ້ອງມາແງວນີ້ແຫຼະ ມື້ນີ້ໄປທາງໃດ ເນາະ ໄປທາງໃດກໍຢ່າເນາະ. ກ່ຽວໄປວົນວາຍຢູ່ນີ້ແຫຼະ. ຄົນເຄີຍຂີ່ລົດໃຫຍ່ຂີ່ລົດຈັກ ບໍ່ໄດ້ຜູກແຂນນຳເລີຍເນາະ ບາດນັ້ນ. ບໍ່ ມັນແບບວ່າເຖິງຊິຮ້າຍຊິຄຽດປານໃດກໍ ຖ້າໃນມຸມຂອງບ່າວລີນີ້ຕ້ອງມາເຂົ້າພາຂວັນນຳກັນສອງຜົວເມຍ ແລ້ວຈັ່ງຄຸຍກັນອື່ນ ແບບວ່າໜີບັນຫາເລີຍ ອັນນີ້ນະ ມັນບໍ່ຖືກຕ້ອງ. ຈິດໃຈຄົນອື່ນນະຄິດໄດ້ ບ່າວລີເອີຍ ແບບຈິດໃຈເຂົາເຮົາບໍ່ຮູ້ວ່າເຂົາເປັນແນວໃດ. ເພາະວ່າເຮົາຕ້ອງເອົາໜ້າເອົາຕາໄວ້. ແມ່ນເວົ້າພາສາໄທແບບຄຳສັບຈັ່ງໃດນີ້ກໍຂຸນເອົາໄວ້ໃນເນາະ ໃສ່ເອົາໄວ້ນອກສາກ່ອນ ແບບວ່າມີເລື່ອງຫຍັງຈັ່ງມາເວົ້າກັນນຳຫຼັງ. ແມ່ນ ນ້ອງກໍຄວາມອົດນະ ນ້ອງອົດແລ້ວມື້ເຊົ້ານີ້ ນ້ອງກໍຂໍເພິ່ນແລ້ວ. ອັນນັ້ນບໍ່ສາເຫດທີ່ຊຸມອ້າຍຂຶ້ນມາແລ້ວເຈົ້າໄຫ້ນະ ຂ້ອຍຖາມຫາຜົວນະ? ມັນກໍແບບນັ້ນແຫຼະ ເພາະວ່ານ້ອງກໍຄືຜູ້ໃຫຍ່ເພິ່ນເວົ້າ ມັນກໍແມ່ນຢູ່ ແບບເຮົາແນມໄປທາງໃດກໍບໍ່ມີ ແບບພໍ່ບໍ່ ອ້າຍນ້ອງບໍ່ ແນວນີ້ນະ ຄັນແນມໄປທາງຂ້າງ ກໍບໍ່ມີຜົວຂຶ້ນມານຳຫັ້ນນະ. ຜູ້ຊິໃຊ້ຊີວິດຄູ່ໄປນຳກັນພັດ ແນມໄປທາງໃດກໍບໍ່ເຫັນເນາະ. ຂາດຄວາມອົບອຸ່ນແລ້ວແນວນີ້ແຫຼະ. ຕາອີ່ຕົນແຮງ ຊິເຫັນນ້ອງແຕ່ເນາະ. ແມ່ນ. ພໍ່ຈ້ອຍນີ້ຍັງມາບໍ່ຮອດບໍ່ນ້ອງແຕ່ ຫຼືວ່າຈັ່ງໃດ? ເພິ່ນຄາວຽກ ອັນນັ້ນກໍມີຄົນຕາຍຢູ່ບ້ານ ເປັນ ບໍ່ໄດ້ມາເລີຍຕົກລົງ. ບໍ່. ອ້າວ ຖືວ່ານ້ອງແຕ່ນີ້ເປັນຄົນທີ່ໂດດດ່ຽວທີ່ສຸດ. ໂດດດ່ຽວເບິດ ຂ້ອຍເຫັນນະ ທັງຕຸກ ນີ້ແຫຼະ ທັງແຕ່ ຕຸກກະໂດດດ່ຽວ ແຕ່ກະໂດດດ່ຽວ. ນີ້ແຫຼະ ທີ່ທາງອັນຜູ້ໃຫຍ່ເພິ່ນຈັ່ງວ່າ ຢາກສ້າງບ້ານສ້າງເຮືອນໃຫ້ແບບວ່າໃຫ້ຢູ່ແບບວ່າ ສົມມຸດວ່າເປັນຫຍັງມານີ້ ມັນຊິບໍ່ມີບ່ອນຢູ່ເນາະ. ເພິ່ນກໍເລີຍ ເພິ່ນຄິດຖືກແລ້ວລະ ທີ່ວ່າເພິ່ນໄດ້ມາປຸກຢູ່ນີ້. ແມ່ນ. ໄດ້ຂາຍຕົວນັ້ນ ສົມມຸດວ່າໄປຢູ່ພຸ້ນນີ້ ສົມມຸດເລື່ອງມັນເກີດແບບນີ້ ນ້ອງແຕ່ຊິກັບເມືອຢູ່ພຸ້ນບໍ່ໄດ້ ບໍ່ໄດ້ ບໍ່ມີບ່ອນຢູ່. ກໍຄືແບບນີ້ແຫຼະ ຜູ້ຫຼັກຜູ້ໃຫຍ່ທີ່ເພິ່ນປູເຮືອນໃຫ້ສອງທ່ານ ເອື້ອຍຈູລີກັບແມ່ກົງວາລີນີ້ ເພິ່ນເຫັນວ່າມື້ວານນີ້ເນາະ ງົບຊື້ອາຫານກໍບໍ່ຄ່ອຍມີ ບ່າວແອນລາວເວົ້າ ແລ້ວເພິ່ນກໍເລີຍບອກບ່າວລີນີ້ວ່າ ເຂົ້າໄປຊື້ຊີ້ນເດີ ໄປສູ່ທີມງານກິນ ສູ່ຜູ້ຫຼັກຜູ້ໃຫຍ່ເພິ່ນມາຮ່ວມງານໃຫ້ກິນ ເພິ່ນວ່າຫັ້ນນະ. ເພິ່ນເປັນຫ່ວງ ຢາກເອົາໜ້ານ້ອງແຕໄວ້ ວ່າຊັ້ນຊະ ບໍ່ຢາກໃຫ້ນ້ອງແຕບອກຄົນມາ ແລ້ວມັນບໍ່ມີອາຫານການກິນເນາະ ມັນຊິຢາກອາຍເພິ່ນ ເພິ່ນວ່ານະ. ແນວໃດກໍຍັງຮັກຍັງແພງຄືເກົ່າ ວ່າຊັ້ນຊະ. ແມ່ນ ເພິ່ນບໍ່ໄດ້ຖິ້ມໄດ້ປະ. ເພິ່ນທໍ້ແຕ່ວ່າຍາມເຮັດຜິດໃຈເພິ່ນ ເພິ່ນກໍຄຽດຄືພໍ່ແມ່ຄຽດລູກນີ້ແຫຼະ. ເພິ່ນກໍເບິ່ງມາ 5-6 ປີແລ້ວ ເພິ່ນກໍບໍ່ນັ້ນດອກ. ຄືມາບອດນີ້ຕິຂ້ອຍນີ້ ມີຄວາມໃນໃຈເດ້ນີ້. ມີໃຜມີຄວາມໃນໃຈເນາະ. ແມ່ນໆໆ. ຕົນນ້ອງແຕແທ້ເນາະບາດນີ້ ລາວບໍ່ໄດ້ຕົນບໍ່ເຈົ້າ? ໄປລົມ ໄປລົມໃຫ້ ແລ້ວອ້າຍຊິໄປລົມນອກຫຼັງໄມກ່ອນ. ແມ່ນ ໄດ້ຖາມ ຂ້ອຍໄປລົມໃນໜ້າໄມກິນ ນ້ອງກໍບໍ່ປາກນຳ ແລ້ວ. ຂະໜາດຜູ້ເຂົ້າມາຕະຫຼອດເນາະ ຍັງບໍ່ປາກນຳ. ເຂົ້າມາຕະຫຼອດກໍບໍ່ໄດ້ຄ່ອຍເວົ້າເດ້ ເພິ່ນກໍບໍ່ມັກອອກກ້ອງປານໃດຫັ້ນນະ. ເພິ່ນບໍ່ໄດ້ຄ່ອຍຢາກເວົ້ານຳໃດ. ຄືບ່າວລາວແຮ່ງເບິດສິດໂລດແລ້ວ ຊິໄປລົມນຳ. ລາວຊ່ຳໃດຊ່ຳໜຶ່ງລາວບໍ່ຄ່ອຍເວົ້ານະ. ລາວເວົ້າຢູ່ເລັກໆນ້ອຍໆ ລາວກໍໄປຫັ້ນນະ. ເອົາ ແອນຄືບໍ່ບອກຊ່າງວຽງເອົາອັນນັ້ນມາໃຫ້ກິນແບບນີ້ນະ. ຂ້ອຍບອກເພິ່ນແລ້ວກີ້ນີ້ ເພິ່ນວ່າຖ້າຊ່າງມາ ເພິ່ນວ່າ ໄປໄດ້ມັນຊິບູດເດ້. ຊ່າງບໍ່ໄດ້ມາ ຊ່າງບໍ່ມາຊ້ຳ. ຊ່າງນະຕິດວຽກ ໂທຫາແລ້ວ ຂ້ອຍໂທ ເບິ່ງ ຂ້ອຍຊິລົງໄປເດີ. ກິນຊິບູດເດ້ເຮີ້ຍ. ເອົາ ຄຸຍທະ ລົງໄປບອກຊ່າງວຽງເຮັດກິນຊະ. ແມ່ນ ເຮັດກິນ ເອີຍ. ອຸດສ່າອອກມາແຕ່ເຊົ້າເລີຍ ບໍ່ໄດ້ກິນເຂົ້າເຊົ້າເລີຍມື້ນີ້. ຂ້ອຍກໍອອກມາແຕ່ເຊົ້າເດ້ ຂ້ອຍກໍອອກມາແຕ່ເຊົ້າ ບໍ່ຈັກຄວາມຊິເວົ້າເລີຍ ຂ້ອຍມາເຮັດເຈີຢູ່ ເຫັນແບບນີ້ເນາະ. ວ່າຊິເຮັດໃຫ້ຄັກໆຫັ້ນແຫຼະ ຄືໜຶ່ງ ຖ້າວ່າຊິມີພາເຂົ້າພາປາຈັກເທື່ອ ແຕ່ວ່າບັດສຸດທ້າຍມາຄວາມອົບອຸ່ນມັນຂາດຫາຍໄປ ເປັນແຕກແຍກຊ້ຳ. ເວົ້າບໍ່ຫຍັງບໍ່ອອກເລີຍ. ເຖົ້າແກ່ແນວໂຮມເພິ່ນກໍຈົນເມືອໄວຫັ້ນນະ. ບໍ່ ອັນນັ້ນເພິ່ນຄາວຽກ. ແມ່ນຢູ່. ເພິ່ນຮູ້ຢູ່ບໍ່ ໃນອົງປະກອບໂດຍລວມເດ້. ໃຜຢູ່ ເພິ່ນບໍ່ໄດ້ຖາມບໍ່ວ່ານ້ອງບອຍໄປໃສ? ຖາມ. ບໍ່ຮູ້ແນວໃດ ບໍ່ຮູ້ແນວໃດ ເພິ່ນຈົນເວົ້າວ່າ ເພິ່ນບໍ່ໃຫ້ເມືອ ອັນນັ້ນ ເພິ່ນບໍ່ໃຫ້ເມືອຜູ້ດຽວ ຖ້າເມືອກໍເມືອໃຫ້ວິດສາມມື້ກ່ອນວ່າ. ວິດຄະລຳກ່ອນເນາະ. ຄວາມໝາຍວ່າ ຄັນແມ່ນວ່າວິດສາມມື້ນະ ເພິ່ນຄິດວ່ານ້ອງຊິເມືອນຳຫັ້ນນະ. ແກ້ງນາງຟ້າ. ມີແຕ່ຂ້ອຍຊິບອກແບບນີ້ ແຕ່ວ່າໃນເມື່ອທາງອັນເຮົາໄດ້ຄຸຍກັບພໍ່ແມ່ເພິ່ນແລ້ວ ໄດ້ຄຸຍກັບຍາດພີ່ນ້ອງທາງພຸ້ນແລ້ວ ຖ້າເພິ່ນຊິເມືອຜູ້ດຽວກໍແລ້ວແຕ່ເພິ່ນ ເພາະວ່າທາງນັ້ນໃຫ້ເມືອເດ້. ທາງນັ້ນໃຫ້ເມືອ ທາງນັ້ນອະນຸມັດແລ້ວ. ແມ່ນ ເຮົາຊິດຶງໄວ້ກໍບໍ່ຢູ່ໄດ້. ອັນນີ້ນະ ໃຫ້ເວົ້າໃຫ້ມັນຕົກແຕກວ່າບໍ່ແມ່ນເຮົາປະເຮົາໄລ່ໄດ໋ເນາະ. ແມ່ນ ບອກເພິ່ນແລ້ວ ດ້ວຍຄວາມສະໝັກໃຈເບິດທັງສອງຝ່າຍ. ເພິ່ນກໍຄືຊິຮູ້ດີເນາະ ແບບຈິດໃຈນ້ອງເພິ່ນ. ພໍ່ແມ່ເພິ່ນວ່າ ແຕ່ເອີຍ ແນວໃດກະມັນຍັງນ້ອຍເດີ ມຶງອັນຍົວະມັນໄວ້ກ່ອນຈັກໜ້ອຍ. ເບິ່ງແຍງເອົາເນາະ. ເບິ່ງແຍງເອົາເດີ. ຄັນແມ່ນວ່າເພິ່ນເວົ້າແບບນັ້ນ ນ້ອງກໍດີໃຈເດ້. ມັນກໍຊິຄິດອີກແບບມຸມມອງໜຶ່ງເນາະ. ແມ່ນ. ອັນນີ້ເພິ່ນວ່າແນວໃດກະ ອ້າວ ມັນຍັງນ້ອຍ ເພິ່ນ ແຕ່ເຮົາໄປຢືນຟັງນີ້ ເພິ່ນກໍຍັງເວົ້າແຕ່ວ່າມັນຍັງນ້ອຍຢ່າງດຽວ ແນວໃດໃຫ້ມັນມາກ່ອນວ່າ ເຮົາກໍບໍ່ຈັກຄວາມຊິວ່ານະ. ອັນນີ້ກໍໃຫ້ຊຸມບ່າວແຫຼະໄປລົມ ເຮັດຈັ່ງໃດເອື້ອຍເພິ່ນກັບແມ່ເພິ່ນໃຫ້ເມືອມື້ນີ້. ຄັນວ່າເພິ່ນໃຫ້ເມືອກໍ ເມືອແລ້ວເນາະ. ແລ້ວແຕ່ເພິ່ນຫັ້ນແຫຼະ ເພາະວ່າເພິ່ນກໍຮັບຮູ້ແລ້ວ ຈັກໜ້ອຍວ່າເອົາລູກເພິ່ນມາ ແລ້ວລູກເພິ່ນໄປໃສຫັ້ນນະ. ແມ່ນໆ. ມາບໍ່ກັບຮອດບ້ານຊ່ອງໃດ ເພິ່ນວ່າ ເອົາລູກຂ້ອຍມາຮ້າຍມາຫຍັງບໍ່ ຄືໃຫ້. ແມ່ນໆ. ມາລັງແກບໍ່ ວ່າຊັ້ນນະ. ມີແຕ່ວ່າເອົາທີ່ເພິ່ນພໍໃຈ. ແມ່ນ. ຄັນແມ່ນເຮົາຊິເອົາໂສ້ມາຜູກໝູ່ສ່ຳແຂນ ໝູ່ກໍບໍ່ຢູ່ເລີຍເດ້. ແມ່ນ ຈົນວ່າເພິ່ນກົ້ນເມືອເບິດເຊົາເຮືອນນີ້ ວ່າບໍ່ໄດ້ໃດ໋. ມາຂຶ້ນເຮືອນ ທັນໄດ້ນອນເຮືອນຊ້ຳ. ມາຂຶ້ນເຮືອນ ທັນໄດ້ນອນເຮືອນຊ້ຳເດ້ ນອນຢູ່ຕາລາງຊື່ ນອນຢູ່ຕາລາງ. ສາມຄືນບໍ່ນ້ອງແຕ? ແມ່ນ. ສາມຄືນ. ຈັ່ງວ່າຊິວ່າແຫຼະ. ບໍ່ເວົ້າຫຼາຍດອກ ກໍຊິເວົ້າຫຼາຍບັດຊິໄປເປັນການຊ້ຳເຕີມນ້ອງໆເຂົາ. ແມ່ນ. ຜູ້ຫຼັກຜູ້ໃຫຍ່ FC ເພິ່ນກໍເບິ່ງ ເພິ່ນຮູ້ດີເບິດ ເນາະ. ເບົາລີຊິໄດ້ຂໍໂຕກ່ອນ. ຍັງເປັນອີ່ຫຍັງ? ສະບາຍດີທຸກຄົນ. ຄົນໄມ່ຮັກດີ. ເພງບໍ່? ເນາະ ພີ່ນ້ອງເອີຍ ກໍຈັກຊິວ່າຈັ່ງໃດ ປ່ອຍໄປຕາມເລື່ອງມັນຫັ້ນແຫຼະ ເນາະ ຄ່ອຍໄປ ຄ່ອຍເປັນຄ່ອຍໄປ ເລື່ອງລາວຈັ່ງໃດກໍອັບເດດໃຫ້ FC ເບິ່ງເນາະ. ຖ້າເພິ່ນບໍ່ຢູ່ກໍຢູ່ຜູ້ດຽວເບິດເທົ່ານັ້ນແຫຼະ. ອັນນີ້ເພິ່ນຂຶ້ນເຮືອນແຕ່ເຊົ້າອີກນີ້ເນາະ. ເຊົ້າແຮງ 7 ໂມງປາຍມາຮອດເພິ່ນ ແລ້ວລະ ແລ້ວແຫຼະ ຍັງໜ້ອຍໜຶ່ງເດ້ ຍັງທັນໜ້ອຍໜຶ່ງ. ໂອ້ຍ ເບົາດີໂທໃສ່ຂ້ອຍ ຂ້ອຍຍັງຢູ່ໃນມຸ້ງຢູ່ເນາະ. ໃຜສາມາດທັນ? ເອົາ ໄດ້ອັນນ່າ ອ້ອມເຮືອນໄດ້ບໍ່? ບໍ່ທັນ. ສາມຮອບ ແຫ່ຮອບເນາະ. ບໍ່ທັນຄືເກົ່າ ໃຜກໍບໍ່ທັນອີກ. ຄືເບົາລີຄຳມາຮອດກ່ອນຂ້ອຍ. ຄົງບໍ່ວ່າວ່າຂຶ້ນເທົ່ານັ້ນໂມງເທົ່ານີ້ໂມງເດີ. ນີ້ກະນ້ອງບໍ່ຮູ້ຄືກັນຫັ້ນນະ. ແລ້ວກໍມາແຕ່ເຊົ້າ. ເພາະວ່າທາງອັນຜູ້ຫຼັກຜູ້ໃຫຍ່ເພິ່ນພາເຮັດເນາະ. ແມ່ນ. ບໍ່ ຄືວ່າ 7 ໂມງປາຍວ່ານະ. ເມື່ອວານນີ້ກໍ 7 ໂມງປາຍວ່າ. ຂ້ອຍວ່າຢ້ານຜູ້ເຖົ້າຜູ້ແກ່ເພິ່ນຟ້າວ. ເພາະມີເພິ່ນໄປຂຶ້ນທາງນັ້ນຕໍ່. ເພິ່ນມີດອງ ມີດອງຕໍ່. ກໍເລີຍເພິ່ນເລັ່ງຂຶ້ນແຕ່ເຊົ້າ. ມີແຕ່ວ່າມັນຈົບມັນງາມໜ້ອຍລະ ມີແຕ່ວ່າອັນນັ້ນ ໃນເລື່ອງໂຕນີ້ກໍເຮົາກໍບໍ່ໄດ້ຈັ່ງຄ່ອຍວ່າກັນອີກເທື່ອໜຶ່ງ. ລົມກັນໃໝ່. ລົມກັນໃໝ່ ງາມແລ້ວ ກັບເລື່ອງຂອງມັນນ້ອງບອຍເນາະ. ເລື່ອງດີໄດ້ເມື່ອກີ້ນີ້ ວ່າໃນເລື່ອງບໍ່ດີມາອີກແລ້ວ. ຈັ່ງຫາທາງອອກໃໝ່ພີ່ນ້ອງເອີຍເນາະ ແລ້ວກໍໂອ້ລົມກັນ ແລ້ວກໍ ຂ້ອຍ ທາງນ້ອງແຕ ຈົບຄລິບປະເຈົ້າແລ້ວບັດນີ້. ຍ່າທາງຫຍັງເພິ່ນ. ສະບາຍດີນ້ອງແຕ. ສະບາຍດີບ່າວໂອລິ. ສະບາຍດີ. ສະບາຍດີເຮຍ. ເປີດກ້ອງມາດຽວ. ເພິ່ນເຄີຍຂີ່ລົດໃຫຍ່ ຂີ່ລົດຈັກບໍ່ຄືນະ. ຄືຂ້ອຍເດ້ ຖ້າຄົນເຄີຍຂີ່ລົດຈັກ ຂີ່ລົດໃຫຍ່ບໍ່ຄືອີກ. ບໍ່ຄື ບໍ່ຄື. ປວດຂາບໍ່? ມີແຕ່ຜູ້ບໍ່ຄືບາດ. ນັ່ງລົດປວດຂາ. ຄືຂີ້ໄຂ້ສາມມື້. ຕອນແລກຄິດວ່າຈະອັນຈົບງານຂຶ້ນເຮືອນນີ້ ບ່າວແອນວ່າຊິພາໄປຫາໝໍບໍ່ໄຫວ. ແມ່ນໆ. ນັ່ງແນວໃດຈັ່ງບໍ່ປວດຊະ? ວ່າຊິໄປເຊັກເບິ່ງນະ ຮອດແນວໃດກໍໄດ້ໄປຄືເກົ່ານັ້ນ ບໍ່ກ່ຽວກັນ ໃຫ້ຕັດບັນຫາໄປຄົນລະຢ່າງຊະ. ກໍໄດ້ໄປຄືເກົ່າຫັ້ນແຫຼະ. ແມ່ນໆ. ນ້ອງເຂົາເຈົ້າວ່ານ້ອງເພິ່ນບໍ່ໄດ້ເມືອນຳຜົວ. ຖ້ານ້ອງເພິ່ນເມືອນຳຜົວກໍໃໝ່ ມັນກໍຊິໂຈະໄດ້ໂຕນັ້ນເດ້. ເມືອບໍ່ ບ່າວຈ້ອຍ? ບໍ່ ບໍ່ເມືອບໍ່? ຕອນນີ້ຄຸຍກັນ ໃຫ້ເພິ່ນເວົ້າງ່າຍ ເພິ່ນນະເມືອຄຸຍທາງນຳພໍ່ແມ່ເພິ່ນ. ໃຫ້ພໍ່ແມ່ເພິ່ນໂອ້ລົມໃຫ້ ຊິວ່າແນວໃດເນາະ ຫຼືວ່າເພິ່ນຊິມາບໍ່ ຫຼືວ່າເພິ່ນບໍ່ມາ. ໃຫ້ລາວແລ້ວກໍປັກຫຼັກຢູ່ນີ້ແລ້ວ. ໂຕເນາະ ນ້ອງແຕ ບໍ່ຄິດວ່າຊິເຈີເລື່ອງແບບນີ້ເນາະ. ວານນີ້ກໍດີໆຢູ່ ອ້າຍເຂົ້າມາກໍຂຸດນັ້ນຂຸດນີ້ ແປງນັ້ນແປງນີ້ຢູ່ ລາວກໍໄດ້. ສະເພາະອັນບໍ່ເອົາປານິນນ້ອຍມາເລີຍ ເກີດເລື່ອງເລັກນ້ອຍ. ເປັນນຳເຈົ້າຊື້ປານິນນ້ອຍມາບໍ່ຈັກ. ຈົບຄລິບກ່ອນນະ. ມີແຕ່ວ່າທີມງານເຮົາຈື່ໄວ້ລູກ. ຫ້າມຊື້ປານ້ອຍ ເບິ່ງເດີ ເບິ່ງເດີ. ໃຫ້ຊື້ຕົວນ້ອຍ. ຕົວນ້ອຍພ້ອມນະ. ຊື້ຕົວໃຫຍ່ແດ່ ຕົວນ້ອຍພ້ອມ. ຈັ່ງບໍ່ຜິດກັນຄົນເຮົາ ແມ່ນລະວ່າອ້າຍລາວ. ແມ່ນ. ຄືຄົນກິໂລຄືບໍ່ບອດນີ້ແຮງອັນຕະລາຍ. ແມ່ນ. ກິນເຂົ້າແລ້ວນີ້ແຕ່ເຊົ້າມາ. ແມ່ນຫຍັງນ້ອງແຕ ໄກ່ນີ້ກິນໄດ້ບໍ່ ຫຼືຍັງບໍ່ທັນແລ້ວ? ໄດ້ ໄດ້. ໄດ້ໂລດ. ຄັນຊັ້ນລະຊິ ກິນນີ້ແຫຼະ. ອັນນັ້ນໄດ້ບໍ່ ຊິຊີມ. ບໍ່ ຂ້ອຍຊິເບິ່ງບໍ່ບອດເບິ່ງຄາງໄກ່. ເພິ່ນ ເບິ່ງດູ ເບິ່ງໄປໃສອັນນີ້ບໍ່? ເບິ່ງດູ. ເພິ່ນເບິ່ງແລ້ວ. ໂອ້ຍ ກໍຊິແມ່ນນັ້ນລະ. ເປັນຈັ່ງໃດ ເພິ່ນວ່າຈັ່ງໃດນ້ອງແຕນະ? ງາມບໍ່? ໜັງສືຢູ່ອັນນີ້ນະເງົາເພິ່ນວ່າ. ອ້າວ ກໍແມ່ນຂອງເພິ່ນ. ໃຫ້ເລີຍນີ້. ຮູບມັນຂຶ້ນຊື່ໆບໍ່ໄດ້ບໍ່? ນີ້. ມັນບໍ່ໄດ້ແລ້ວ. ແບບວ່າແມ່ນ ເອົ້າ ມັນກໍຖືກກັບຊີວິດນາງຫັ້ນແຫຼະ. ທຽບໃສ່ຫົວຄົນກໍເໝືອນກັນ. ຈະເວົ້າໄທບໍ່ນີ້ນະ? ເອົາກັບຊີວິດນາງຫັ້ນແຫຼະ ບັດຊື່ບັດອັນນັ້ນເດ້ ບັດສົດຊື່ນມັນກໍຊີ້ເດ້. ເພິ່ນວ່າແນວໃດເນາະ? ເຮົານີ້ເດ້ນີ້ ຕົວນີ້ແຫຼະ ກົ້ມໜ້າເດ້. ອັນນີ້ນະ ເບີກບານມ່ວນຊື່ນ ມ່ວນບານ ແຕ່ຢາກເຫງົາແດ່. ແລ້ວຕົວກາງເດ້ຊະ? ຕົວກາງ ບໍ່ໄດ້ໄລ່ບໍ່? ຕົວກາງອັນນີ້ ລູກກໍເດ້ຊິຕາມມາ. ໂອ້ ຕົວກາງລູກນ້ອຍ. ອັນນີ້ນະໄກ່ຂວັນພີ່ນ້ອງ ເພິ່ນບໍ່ໃຫ້ໃຜກິນ. ບໍ່ ກິນໄດ້ຫຼັງຈາກທີ່ຜູກແຂນແລ້ວ. ບໍ່ແຫຼະ ໃຫ້ລາວຜູກແລ້ວລະບໍ່ຊະ? ແລ້ວ ແລ້ວ. ຄັນຊີມເດ້ນີ້. ບໍ່ວ່າຊິໃຫ້ຜູກອີກເທື່ອໜຶ່ງ ກໍໄດ້ ໄດ້ເລີຍ. ຊີມກ່ອນໝູ່ໄດ້ບໍ່ນ້ອງແຕ ໄກ່ຂອງເຈົ້ານີ້? ໄດ້. ອັນນີ້ບໍ່ແມ່ນວ່າອ້າຍ ມັກຕົວນັ້ນບໍ່? ຊີມກໍເລືອກບ່ອນຊີມເທື່ອດຽວນີ້. ຊັ້ນຈັ່ງຊີ້ໄດ້ ແບບວ່າເອົາຕາມຮີດຕາມຄອງ. ບໍ່ແມ່ນວ່າອ້າຍຢາກ ອ້າຍຢາກ. ຊີມກໍເລືອກບ່ອນຊີມ. ຫື ຈະກິນດາກມັນນັ້ນນະ. ມາ ສູ້ໄປນ້ອງແຕ. ເລື່ອງຜົວກໍໄດ້ ມີເທື່ອຮ້າຍເທື່ອກັນລະເນາະ ບ່າວແອນ. ແມ່ນ. ປັບກ້ອງບ່າວບອດກ່ອນເດ້ ຖ່າຍກ້ອງບໍ່ໄດ້ເຫັນຕົວເອງ. ຜູ້ຢາກໃຫ້ເມືອລະເປັນຍາດທາງພຸ້ນບໍ່ ຕາມທີ່ຄຸຍກັບເພິ່ນນະ ເຈົ້າເຂົ້າໃຈບໍ່ ເພິ່ນຢາກໃຫ້ເມືອຍ້ອນຫຍັງ? ບໍ່ຮູ້ເລີຍ. ເມື່ອຍເດ້ ເມື່ອຍ. ນ້ອງບອຍນະໂທມາຫານັ້ນ ເອື້ອຍນ້ອງທາງນັ້ນຊະບໍ່? ນ້ອງໄດ້ໂທ. ຄັນບໍ່ໂທເພິ່ນກໍບໍ່ຮູ້ແມ່ນບໍ່? ສົງໄສຫິວເຂົ້ານະບ່າວ. ເລີ່ມສາຍບໍ່? ເອີ ບໍ່ ຊ່າງວຽງກຳລັງເຮັດດິນຢູ່ ກຳລັງຊອຍລ້າງງົວຢູ່ ຖ້າຊ່າງເຂົ້າມາ. ໄດ້ຈັກແສນເງິນບາດນີ້ ຖາມເງິນລະເງິນໄດ້ບາດນີ້. ຕູ້ວຽງລາວລົງຄຸຍກັບຈານບອຍບໍ່? ຜູ້ໃດລາວໄປຍົວະເອົາກັນຜູ້ໃດ? ນັ້ນແຫຼະ ວ່າລາວໄປຄຸຍກັບຈານບອຍ. ແຕ່ເຫງົາມື້ນີ້. ເອີຍ ຢູ່ແນວໃດ? ນອນນຳກັນກ່ອນ ນອນອຸ່ນນຳກັນ. ຄົບສາມຄືນເນາະ. ແມ່ນ. ເຮືອນກັນຊານ ພາຂວັນບໍ່ທັນຍຸບ. ຕ້ອງຢູ່ນຳກັນສາມຄືນ. ຂຶ້ນບ້ານໃໝ່ເພິ່ນກໍບໍ່ໃຫ້ລົງໄປໃສອີກ. ຜູ້ໜຶ່ງຂຶ້ນຜູ້ໜຶ່ງລົງ. ຂຶ້ນບ້ານໃໝ່ເພິ່ນບໍ່ໃຫ້ລົງເບິດຄູ່ຄົນເດ້. ແມ່ນບໍ່? ເອີ ປະເພນີບ້ານຂ້ອຍດອກ ອັນນັ້ນນັ່ງຢູ່ເຮືອນເບິດມື້. ຄືກັນ. ຄືກັນບໍ່ ບ້ານດຽວກັນ? ຄືກັນ ບ້ານຂ້ອຍກໍຄືກັນ. ປ່ຽນກັນຂຶ້ນປ່ຽນກັນລົງເນາະ. ແມ່ນ ປ່ຽນຂຶ້ນກັນລົງ ບໍ່ໃຫ້ລົງເບິດ ບໍ່ໃຫ້ລົງເບິດຄູ່ຄົນ. ໄປທາງໃດກໍເວົ້າພື້ນເນາະ ຄັນວ່າບໍ່ມີຫ້ອງນ້ຳໃນເຮືອນກໍປ່ຽນກັນນັ້ນແຫຼະ. ແມ່ນໆ ໄປເຂົ້າຫ້ອງນ້ຳກໍດີ ໄປຖືກໍຖືອີ່ຫຼີໃດ໋. ຖື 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 ຖືກໍດີ. ແຕ່ອຶ້ງເລີຍ ພູດຈົນໄມ່ອອກບາດນີ້. ເມື່ອຍ ເມື່ອຍງໍ້ແລ້ວບໍ່ມື້ນີ້ ນ້ອງແຕ່ ຖາມຕົງໆ? ເມື່ອຍ ແຕ່ມື້ຄືນນີ້ ງໍ້ປອກແປກກັນໄປມາໄດ໋. ເລີ່ມຕົ້ນຂຶ້ນນະຍ້ອນປານິນເນາະ ຕາມທີ່ຂ້ອຍໄດ້ຍິນ. ອັນນີ້ບໍ່ຮູ້ ເພາະວ່າເພິ່ນນະບອກນ້ອງຊ່ຳນັ້ນ ແຕ່ນ້ອງບໍ່ໄດ້ຊື້ມາ. ມີແຕ່ງໍ້ເຂົາບໍ່ ເຂົາບໍ່ໄດ້ມາງໍ້ນ້ອງບໍ່? ເກີດມາໄດ້ແຕ່ງໍ້ເຂົາ ຊິມີໃຜງໍ້ດອກ. ເປັນຜູ້ຍິງນີ້ຕ້ອງງໍ້ຜູ້ຊາຍຕະຫຼອດເນາະ ແທນທີ່ຊິງອນນະ ບັດນີ້ງໍ້ເດ້. ເອີ ໃຊ້ຄຳວ່າງໍ້ເລີຍເນາະ. ສົມມຸດວ່າເນາະ ລາວເມືອມານີ້ ເຮັດໃດຊິມີໂອກາດໄດ້ປັບຄວາມເຂົ້າໃຈກັນເນາະ? ຕ້ອງຟັງເບິ່ງກ່ອນ ແນວໃດກໍໄດ້ ເຖິງຊິຮ້າຍກັນກໍໃຫ້ຢູ່ຜູ້ລະແຈ ຕາມຄວາມຄິດຂອງເຮົາ. ນອນຄົນລະຫ້ອງຊະເນາະ. ຄັນເມືອນີ້ ນ້ອງແຕ່ຕ້ອງໄດ້ລົງໄປງໍ້ອີກລູກ. ຄັນເມືອນີ້ ບາງເທື່ອບາງທີເວົ້າພື້ນຮ້າຍມາພາງ ມັນຊິຂາດໄດ໋ ເພາະວ່າເຮົາກໍບໍ່ທັນມີຫຼັກໝັ້ນຄົງ ຢາກໃຫ້ຢູ່ເຂົ້າໃຈກ່ອນ. ເຈົ້າກໍໄປຍາກມາລຳບາກຢູ່ແລ້ວ ການໄປການມາກໍໄດ້ ຮ້າຍນິດຮ້າຍໜ້ອຍຊິໄປໂລດ ມັນກໍບໍ່ຖືກ. ໂອເຄ ພີ່ນ້ອງເອີຍເນາະ ກັນ ຈົບຄລິບໄວ້ເທົ່ານີ້ເນາະ. ນີ້ຕ້ອງຈົບຄລິບວຸ້ນວັ້ນວຸ້ນວັ້ນໄປ ເບິ່ງ EP ຕໍ່ໄປພີ່ນ້ອງເອີຍເນາະ ຊິເປັນແນວໃດ ຊິໄດ້ເມືອຫຼືຊິໄດ້ຢູ່ ຖ້າເບິ່ງໃນຄລິບຕໍ່ໄປເນາະ. ສູ້ໆເດີນ້ອງແຕ່ເດີ ເປັນກຳລັງໃຈໃຫ້ເດີ. ເອົາ ສະບາຍດີເນາະ. ເອົາ ຂ້ອຍກໍຊິຈົບຄລິບເດີ ຊະນ້ອງແຕ່ເດີ ມີແຕ່ວ່າມອບໃຫ້ຊຸມອ້າຍໄປລົມເນາະ ເບິ່ງວ່າຊິເອົາແນວໃດກະ ເລື່ອງອັນນີ້ຕ້ອງຖາມ. ໂອເຄ ສູ້ມ້ຽນເດີ ພາຂວັນ ສູ້ໆ ນ້ອງແຕ່ ໂດຍ ເຮັດແບບໃດສູ້ໆນະ ເອີ ຕ້ອງໃຈແຂງໃຈອັນນັ້ນ ສູ້ກໍໄດ້ເອົາໄປທີລະວ່າ ອັນນັ້ນມັນຢ້ຽມ ເອົາ ຢ້ຽມບໍ່ນີ້ ເອົາ ໃຫ້ບ່າວແອນລົມເດີ ຫຼືວ່າຊິລົງລ່າງນຳກັນວະ ຂ້ອຍກໍຊິຄຸຍກັບນ້ອງເພິ່ນເລັກໆນ້ອຍໆນີ້ແລ້ວ ໃຫ້ນ້ອງເພິ່ນມ້ຽນ ແມ່ນໆ ເຄື່ອງຂອງ ອັນນີ້ກໍຕົ້ມເພິ່ນໄວ້ແລ້ວແຫຼະ ໄດ້ຈັກຕື້ເງິນນະ. ອ້າວ ຕັດພາບລົງມາທາງນີ້ ຄົນເປັນສອງສາມຄົນພຸ້ນເນາະນີ້ ໄດ້ຫຍັງມານີ້ ຕູ້ຕຽມມາພ້ອນບໍ່ ຫຼືວ່າໃດນີ້ໃສ? ອ້າວ ເພິ່ນມາເຮັດ ເອົານ້ອງຊາຍອ້າງຜູ້ສາວອັນນີ້ ທາສະຕິກແດງອີກ ບໍ່ທັນມີຜົວບໍ່ຜູ້ນີ້ຮະ? ມີ. ຮະ? ລາວວ່າຜູ້ສາວ ຜູ້ອັນອ້າຍນ້ອງແຕ່ຊີ້ດອກ. ເອົາ ໂອເຄ ພີ່ນ້ອງ ຄລິບນີ້ກໍໄດ້ ຊິຂໍຈົບຄລິບສ່ຳນີ້ແຫຼະເນາະ. ຢູ່ດີມີແຮງເບິດສູ່ຄົນເດີ. ຊ່າງວຽງເພິ່ນກຳລັງເຮັດກິນເຮັດຢູ່ ຫັ້ນເດ້ ເຮັດກິນໄວ້ຖ້າຊ່າງ ຊີ້ນບັກຫຼາຍໆ ສວດກະໂຕກໜຶ່ງເນາະ. ຂອບໃຈ ຂອບໃຈຜູ້ໃຫຍ່ໃຈດີທີ່ເພິ່ນ ແລ້ວເຈົ້າຊິຂົ້ວບໍ່ນີ້? ໂອ້ຍ ໃຊ້ຫຼານຊາຍກັນ ໃຊ້ຫຼານກັນ. ໂອເຄ ພີ່ນ້ອງ ຄລິບນີ້ກໍ